ເຮົາກໍຊິເຮັດອັນທາງປະຕູໃຫ້ທາງບ່າວສາຍຝົນ ແລ້ວກໍທາງລຸງໂຈ້ຍເນາະ ພີ່ນ້ອງເນາະ. ເພາະວ່າຫຼັກງາມໆ ເຮົາຊິເຮັດໃສ່ໜ້າບ້ານເນາະ, ເຮົາຊິປ່ຽນຫຼັກໂຕນີ້ອອກ ພີ່ນ້ອງເອີຍ. ໂອເຄເນາະ ເພາະວ່າເຮົາຊິປ່ຽນໂຕນີ້ອອກເນາະ. ໂດຍ ເພາະວ່າເຮົາຊິໃສ່ປະຕູ ໃສ່ບານພັບຢ່າງດີເດ້. ອັນເຮືອນແລ້ວເນາະ ຍ້າຍເຮືອນແລ້ວກໍຍ້າຍຫຼັກ ຍ້າຍຫຼັກເລີຍ ພີ່ນ້ອງເອີຍ. ຈະໃຫ້ມັນເປັນທີ່ເປັນທາງ ແລ້ວບໍ່ໃຊ່ພົນ ຈະປູກມ່ວງບໍ່ນີ້ນະ? ໂດຍ ຢາກໄດ້ກິນໝາກມ່ວງ ໃຊ້ຢາກຊື້ເນາະ ພີ່ນ້ອງ ຈະພໍ 25 ຫຼັກເນາະ ຊ່າງເນາະ. ຄຳນວນເບິ່ງເປັນເທົ່າໃດນະ? ເປັນ 450,000 450,000 ເນາະ. ອ້າວ ໂອເຄ ຈະໃຫ້ທາງຊ່າງເພິ່ນເລີຍເນາະ ທຸກຄົນເນາະ. ກ່ອນອື່ນເບິດກະຈະໄດ້ຂອບຄຸນຜູ້ໃຫຍ່ໃຈດີທີ່ທຸກຄົນທີ່ວ່າໄດ້ສະໜັບສະໜູນມາທາງຫຼັກຮົ້ວເນາະ, ບໍ່ວ່າຈະເປັນອີ່ແມ່ຕູ້ທາງ USA ເນາະ ທີ່ເພິ່ນຊ່ອຍທາງຕາໜ່າງ ແລະ ຫຼັກຮົ້ວນຳແດ່ເນາະ ທຸກຄົນເນາະ. ບໍ່ລະກະຕ້ອງຂອບພະຄຸນທຸກໆຄົນ ແລະກະທຸກໆຄົນທີ່ບໍ່ໄດ້ເອີ່ຍຊື່ເອີ່ຍນາມເນາະ ທຸກຄົນ. ທັງແມ່ຕູ້ USA ກະຈົ່ງໃຫ້ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະ ທຸກຄົນເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ທຸກຄົນເນາະ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ສະບາຍດີພໍ່ໆແມ່ໆທາງຕ່າງປະເທດເນາະ ທີ່ຮັບຊົມເຮົາຫຼາຍຢູ່. ໂອເຄເນາະ ມື້ນີ້ກະມາຢູ່ໃນເຮືອນລຸງໂຈ້ຍຄືເກົ່າ ພີ່ນ້ອງເອີຍ. ເຮົາຍັງຢູ່ໃນເຮືອນລຸງໂຈ້ຍຄືເກົ່າ ພີ່ນ້ອງເອີຍ. ນີ້ພີ່ນ້ອງ ຫຼັກງາມບໍ່ໂຕນະ? ເອົາຫຼັກງາມ ເອົາຫຼັກງາມໄປໃສ່ໜ້າບ້ານ. ນີ້ງາມອີ່ຫຼີ ພີ່ນ້ອງເອີຍ. ນີ້ເປັນຫຼັກໄມ້ແດງເນາະ ພີ່ນ້ອງເນາະ. ຄົນຂະຫຍັນ ສົມຊື່ນີ້ກັບນາຍຊ່າງເນາະ ພີ່ນ້ອງເນາະ. ງາມຂະໜາດຫຼັກໂຕນີ້ນະ. ພີ່ນ້ອງເອີຍ ເພິ່ນຈະຫາມໄປໃສ່ໜ້າບ້ານນະ ພີ່ນ້ອງເອີຍ. ເຮົາກໍຊິເຮັດອັນທາງປະຕູໃຫ້ທາງບ່າວສາຍຝົນ ແລ້ວກະທາງລຸງໂຈ້ຍເນາະ ພີ່ນ້ອງເນາະ. ເພາະວ່າຫຼັກງາມໆ ເຮົາຊິເຮັດໃສ່ໜ້າບ້ານເນາະ, ເຮົາຊິປ່ຽນຫຼັກໂຕນີ້ອອກ ພີ່ນ້ອງເອີຍ. ໂອເຄເນາະ ເພາະວ່າເຮົາຊິປ່ຽນໂຕນີ້ອອກເນາະ. ໂດຍ ເພາະວ່າເຮົາຊິໃສ່ປະຕູ ໃສ່ບານພັບຢ່າງດີເດ້. ພີ່ນ້ອງເອີຍ ນີ້ ນີ້ພີ່ນ້ອງ ສ່ວນທີ່ເຫຼືອກະເອົາໄປແຈກຈ່າຍໃສ່ທາງນີ້ເດີ. ອໍ ເທີ ກໍມີຢູທູບເບີມາຫຼາຍຄົນຢູ່ ພີ່ນ້ອງເອີຍ ມື້ນີ້ ມີທັງບ່າວແອນ. ອ້າວ ສະບາຍດີບ່າວແອນ ສະບາຍດີ. ໂດຍ ສະບາຍດີ. ໂດຍ ຈຳກັນໄດ້ຢູ່ຫຼືບໍ່? ຢູທູບເບີ ອ້າວ ສະບາຍດີ. ສະບາຍດີ ໂດຍ ສະບາຍດີ ສະບາຍດີທຸກຄົນ. ສະບາຍດີເດີ. ເອົາ ພີ່ນ້ອງເອີຍ ທີ່ເຖົ້າໃຫຍ່ນີ້ໄປບ້ານທາງໜ້າ ບໍ່ ເອົາໄປແຊມບ່ອນທີ່ອັນດ້ານຫຼັງກໍໄດ້. ເອົາ ພີ່ນ້ອງ ດຽວບ່າວຫຼ້າຈະໄປແນະນຳເພິ່ນເນາະທຸກຄົນ ກໍຄືເປັນການແນະນຳ. ເອົາໄປຕໍ່ໂຕນີ້ເລີຍ ເອົາໄປເຮັດຫຼັກສົ້ນເລີຍ ແຕ່ຫຼັກງາມນີ້ ນີ້ຫຼັກສົ້ນພຸ້ນ. ນີ້ຫຼັກສົ້ນນີ້ກໍໄດ້ ຫຼັກມັນໃຫຍ່. ເອົາທັງຫົວທັງຫາງລົງກໍໄດ້ເດີ ທັງໃດທັງຕົ້ນມັນ ທັງກົກມັນ ເອົາທັງກົກມັນ ພີ່ນ້ອງເອີຍ ຢາກໃຫ້ເພິ່ນເອົາທັງກົກມັນລົງ. ລົມບໍ່? ລົມ ລົມ ລົມ. ອັນນີ້ກໍຄືໃສ່ສົ້ນມັນເນາະ ເປັນຫຼັກງາມເນາະ ພີ່ນ້ອງ. ໂອ້ ງາມເນາະ. ອັນນີ້ມັນເປັນທາງກົກໄດ້ເທົ່ານີ້ ທາງນີ້ແມ່ນບໍ່? ບໍ່ ປາຍບໍ່? ເບິ່ງຫານີ້ ນີ້ ນີ້ ແມ່ນບໍ່? ເບິ່ງດູໂຕນີ້ເດີ ເບິ່ງຄືຈັ່ງວ່າ ເພາະວ່າທາງນີ້ທາງກົກ. ບໍ່ ເອົາໃຫ້ມັນຖືກເດີ. ເອົາ ພີ່ນ້ອງເອີຍ ກົກປາຍເຮົາກໍຍັງບໍ່ຮູ້ ກໍຂໍໂທດຂໍອະໄພນຳ ພີ່ນ້ອງເອີຍ. ອັນນີ້ກໍບໍ່ແມ່ນເອົາປາຍ ເອົາກົກຂຶ້ນຟ້າບໍ່ນີ້ກໍໄດ້ ຄືໃຫຍ່ທັງປາຍ. ເອົາ ພີ່ນ້ອງເອີຍ ເບິ່ງຄືເພິ່ນເຮັດວຽກຕໍ່ໄປເນາະ ທາງສາຍຝົນຄົນຂະຫຍັນກໍເຮັດວຽກຕະຫຼອດເລີຍ. ພີ່ນ້ອງເອີຍ ກໍຖືວ່າຫຼັງຈາກຍ້າຍເຮືອນຍ້າຍຊານແລ້ວເນາະ ທາງບ່າວສາຍຝົນກໍຊິມ້ຽນໄມ້ເນາະ ເປັນທີ່ເປັນທາງ. ເອົາ ບ່າວສາຍຝົນ ສະບາຍດີ ສະບາຍດີເນາະ. ເປັນອັນນ່າ ຍ້າຍອັນເຮືອນແລ້ວເນາະ ຍ້າຍເຮືອນແລ້ວກໍຍ້າຍຫຼັກ ຍ້າຍຫຼັກເລີຍ ພີ່ນ້ອງເອີຍ. ຈະໃຫ້ມັນເປັນທີ່ເປັນທາງ ແລ້ວບໍ່ໃຊ່ພົນ ຈະປູກມ່ວງບໍ່ນີ້ນະ? ໂດຍ ຢາກໄດ້ກິນໝາກມ່ວງ ໃຊ້ຢາກຊື້ເນາະ ພີ່ນ້ອງ ຈະພໍແມ່ເພິ່ນຈັງຮັກເນາະ. ພີ່ນ້ອງເອີຍ ກໍຈະ ໃຫ້ເພິ່ນສະຫຼັບໃສ່ໄມ້ຕົວໃດທີ່ມັນບໍ່ດີເນາະ ທາງນີ້ ທາງໃຫ້ເພິ່ນສະຫຼັບມາໃສ່ທາງນີ້. ຕົວນີ້ເອົາລົງເລີຍໂລດນີ້ ນີ້ມາໃສ່ເລີຍເນາະ ນີ້ ເອົາຕົວໃຫຍ່ໃສ່ເນາະ ແລະຝົນ ແບບນີ້ເດີ ທາງນີ້ມັນມີຫຼັກໄມ້ແກ່ນແຫຼະ ແລ້ວມາສາມໃສ່ຕົວນີ້ເດີ ສາມໃສ່ຕົວນີ້ ບ່ອນລະຫຼັກນີ້ ສາມໄປໂລດ ດ້ານຫຼັງນີ້. ຫຼັກໄມ້ແກ່ນບໍ່ມີ ບ່ອນໃດຫຼັກທີ່ໄມ້ແກ່ນບໍ່ມີ ເຮົາສາມໃສ່ເດີ ສາມໃສ່ເບິດ. ອັນນີ້ຮູ້ແລ້ວບໍ່ວ່າຈັກຫຼັກທັງເບິດເພິ່ນມາສົ່ງນີ້ ຈັກຫຼັກນະເພິ່ນມາສົ່ງຕົວນີ້ ລຸ້ນນີ້? ນັບກ່ອນ ນັບກ່ອນ ລວມເບິດມັນເທົ່າໃດວະ? 8 10 11 ເນາະ 11 ຫຼັກບໍ່? ໂອເຄ ໂດຍ 11 ຫຼັກ. ໃຊ້ເພິ່ນສົບລົງເລີຍເນາະພີ່ນ້ອງເນາະ. ລົງເລີຍ. ໂອ້ ຄັກຫຼາຍ ເປັນເສົາໄມ້ແດງເນາະ. ອໍ ໃຊ້ໄດ້ດົນພີ່ນ້ອງເອີຍ ໄມ້ແດງສຸດ. ອັນນັ້ນໄມ້ຈິກຕົວນັ້ນເນາະ. ຮະ ຕົວນີ້ມັນເປັນໄມ້ເດື່ອ ແກ່ນຄູນບໍ່? ໂອ້ ແກ່ນຄູນໄປໄດ້ມາແຕ່ໃສຕົວນີ້? ໂອ້ ກະແຂງຢູ່ເນາະ. ໂອ້ ຄູນກະແຂງຢູ່ພີ່ນ້ອງເອີຍ ແຂງຢູ່ພີ່ນ້ອງເອີຍ ແຂງທຳມະດາເນາະ ສູ້ພວກໄມ້ແດງບໍ່ໄດ້ດອກເນາະ. ແຕ່ບາດນີ້ເອົາສະຫຼັບໃສ່ເດີ ບາດນີ້ເດີ. ຂ້າງນັ້ນມັນເປັນໄມ້ທີ່ບໍ່ຄ່ອຍງາມປານໃດ ເຮົາສະຫຼັບໃສ່ເດີ. ເອົາສະຫຼັບໃສ່ກໍໄດ້ບາດ. ສະຫຼັບໃສ່ນີ້ກໍໄດ້ນີ້ ວາງສະຫຼັບໃສ່ ວາງໄວ້ໂລດ. ໄມ້ແດງ. ແລ້ວໄປສາມໃສ່ທາງດ້ານຫຼັງພຸ້ນກໍໄດ້. ເອົາໄວ້ກ່ອນ ທີ່ເຫຼືອເອົາຈຸດໄປວາງໄວ້ແລ້ວເດີ ໜຶ່ງຈຸດ ສອງຈຸດ ສາມຈຸດ ພີ້ນີ້ ນີ້ພີ່ນ້ອງເອີຍ ກໍພໍດີໂອເຄແລ້ວບາດນີ້ ຫຼັງຈາກທີ່ໄດ້ຕະໄມ້ ໄອ້ເສົາເສັດເນາະພີ່ນ້ອງ ກໍຈະໃຫ້ເພິ່ນເຮັດຮົ້ວເລີຍຕອນແລງ ອາກາດເຢັນໆເນາະ. ແຮງດີບາດນີ້ນະ ປະມານຫາມບາດນີ້ ຍໍພຸ້ນອັນບາດນີ້ ແລ້ວໄວ້ແລ້ວດອກນີ້ ບໍ່ ມັນນ້ອຍຕົວນີ້ ນີ້ເອົາມາພີ້ເດີ ຈະໃສ່ວາງເດ້ ທາງຊ່າງເພິ່ນກໍຊິໃສ່ ວາງຕົວນັ້ນແຫຼະ. ນັ້ນແຫຼະ ນັ້ນແຫຼະ ບໍ່ຫາມໄດ້ບາດນີ້ ເພິ່ນວ່າມັນນານແລ້ວ ມັນນານແລ້ວບໍ່ ເມື່ອຍແລ້ວວ່າແລ້ວ ຍ່າງຫຼາຍເມື່ອຍແລ້ວ. ໂອເຄ ສາຍຝົນ ບໍ່ ມັນເບົາແລ້ວ ມັນເບົາແລ້ວບາດນີ້ເນາະ. ໄມ້ເທືອກນີ້ບໍ່ຫາມບໍ່ໄດ້ ໄມ້ເທືອກເນາະ ໃຫຍ່ຊ້ຳດິບ. ເຫຼືອແຕ່ແກ່ນໄມ້ຫຼອນ ແກ່ນເດ້ ໄມ້ ສຸດຍອດຢູ່ນີ້ ມີແຕ່ຫຼັກແກ່ນໆ. ເອົາໄປຢາຍດ້ານຫຼັງພີ້ກໍໄດ້ຝົນ ໃສ່ຫັ້ນແຫຼະຫຼັກໜຶ່ງ ແລ້ວກໍເອົາມາພີ້ເດີ ຕໍ່ໄປພີ້. ນີ້ພີ່ນ້ອງເອີຍ ໃສ່ເຂົ້າມາໃສ່ນີ້ອີກກໍໄດ້ ພີ່ນ້ອງ. ຕະຫຼົກອີ່ຫຼີ ພາສາເຈົ້ານີ້ເພິ່ນຮ້ອງລາວເຂົ້າ ພີ້ ດ້ານຫຼັງພີ້ ຫຼືວ່າ ເບິ່ງດູ ບ່ອນໃດທີ່ມັນໄມ້ບໍ່ ຫຼັກບໍ່ຄ່ອຍດີກໍເຈົ້າໃສ່ໄປໂລດ. ບໍ່ແມ່ນ ໃຫ້ແກ່ນແລ້ວເອົາອອກ. ບໍ່ອອກກັບນີ້ ເຮົາສານໃສ່ຕົວນີ້ກໍໄດ້ນີ້. ນີ້ໃຫ້ມັນແກ່ນໄປເລີຍນີ້ ເພາະເຮົາຕ້ອງເຮັດໃສ່ຫຼັກແກ່ນນຳ ເນາະ. ຕໍ່ໄປກະຊິໃຫ້ທາງຊຸມເຈົ້າແລະຫາມາໃສ່ເອງນຳແດ່ເດີ. ຫຼັກໄມ້ແກ່ນຊິໃຫ້ທາງບ່າວໄຊພົນນັ້ນແຫຼະ ມາສານໃສ່ນີ້ ນີ້ ເອົາຫຼັກໄມ້ແກ່ນສານ ສານ ສານ ສານໃສ່ໄປນຳເດີ ນີ້ເດີ ນີ້. ເພາະວ່າຫຼັກອັນນີ້ມັນ ຄືເຮົາເວົ້າແຫຼະ ມັນອາດຊິບໍ່ໄດ້ຫຼາຍປີ ບໍ່ໄດ້ຫຼາຍປີ. ນີ້ໄມ້ຫຼາຍປີເດີ ໄມ້ແດງ. ແມ່ນແຫຼະ ຊິໃຫ້ເພິ່ນເຮັດໃສ່ໄມ້ຫຼາຍປີ. ອັນນັ້ນກໍຄືກັນນະ ໃຫ້ເພິ່ນສານໃສ່ລະຂົວເນາະພີ່ນ້ອງ. ເຮົາກໍສານໃສ່ໄມ້ແກ່ນຢູ່ຊຸນນະເນາະ. ເພິ່ນກໍໃສ່ໄມ້ແກ່ນໄປນຳແດ່ນີ້ ແກ່ນໄມ້ອັນນັ້ນ ໄມ້ແດງ. ແມ່ນໆໆ ນ້ອຍໆ. ໂດຍ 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 ໂດຍ. ເອົາມາມື້ ໄມ້ແກ່ນນ້ອຍໆ ເຮົາກໍໃສ່ໄປເນາະພີ່ນ້ອງ. ກໍຖືວ່າໂອເຄແລ້ວຊັ້ນເນາະ. ໄມ້ງາມໆ ເຮົາກໍໃສ່ອັນທາງໜ້າບ້ານແດ່ພີ່ນ້ອງເອີຍ. ຕົວນີ້ເດ້ວ່າຫ້າມທິບນີ້. ພີ່ນ້ອງເອີຍ ຊິໃຫ້ເພິ່ນ ເອົາໃສ່ຕົວນີ້ກໍໄດ້. ຖ້າບໍ່ໃສ່ນີ້ກໍເອົາໄປດ້ານຫຼັງພຸ້ນກໍໄດ້. ຕົວນັ້ນໄມ້ແກ່ນເບິດເນາະ ໃສ່ເນາະ. ພີ່ນ້ອງເອີຍ ໂອ້ ພາລະກິດຮົ້ວນີ້ກໍໃກ້ຊິແລ້ວແລ້ວລະພີ່ນ້ອງເອີຍ. ເອົານີ້ກໍໄດ້ ເອົາ ນີ້ໆ ບ່ອນມັນຕ່ຳນີ້ ມັນບໍ່ງາມນີ້. ໂອ້ ໜັກບໍ່? ໜັກ ໜັກແຮງຢູ່ພີ່ນ້ອງເອີຍ ເບິ່ງຊົງ. ນີ້ ສານໃສ່ແລ້ວເດີ ໄຊພົນ. ຂຸດໃສ່ຕົວນີ້ແຫຼະ ແມ່ນແຫຼະ. ກະມື້ໜ້າມື້ໃນກະເຮົາໄປຄົກໄປປ່າ ເຮົາເຫັນແລ້ວຕັດມານຳນີ້ເດີ ແບກມາເທື່ອລະອັນ ມາໃສ່ກະໄດ້ອີກປະມານ 10 ກວ່າຫຼັກນີ້ ເຈົ້າໄດ້ຫຼັກຮົ້ວທີ່ແບບວ່າແຂງແຮງເລີຍແຫຼະບັດນີ້. ອັນນັ້ນເຮົາຊິເຮັດປະຕູ ພີ່ນ້ອງເອີຍ ຊິວາງແຜນເຮັດປະຕູ ປະຕູປິດເປີດ. ນີ້ຄືໃນຕຶກກາງນະ ຊ່າງນີ້ນະ ມຸງຫຼັກກຸຍຊຸຍນະ. ເອົາໄປຫຼັງບ້ານກໍໄດ້ ເອົາໄປໃສ່ຫຼັງບ້ານບ່ອນໃດທີ່ມັນບໍ່ໝັ້ນ. ທາງນີ້ເຮົາໃສ່ເບິດແລ້ວເດ້. ນີ້ໆໆ ໜ້າບ້ານນີ້ ເອົາໃສ່ນີ້ກໍໄດ້ນີ້. ນີ້ໆໆ ບໍ່ມີໄມ້ແກ່ນເດ້ນີ້ ແລ້ວກໍມາໃສ່ນີ້ ນີ້ ນີ້ບໍ່ມີໄມ້ແກ່ນເດ້ນີ້. ເອົາໄປໃສ່ທັງຫຼັກໃຫຍ່ ມາໃສ່ທັງໄມ້ແກ່ນ. ທັງຕາໜ່າງເຮົາກະນິ່ງມື້ວານນີ້ມັນຄ່ຳກ່ອນເນາະພີ່ນ້ອງ. ກໍຕື່ນເຊົ້າມາກໍເຮັດພາລະກິດຍ້າຍເຮືອນເນາະ ເຮົາກໍເລີຍບໍ່ທັນໄດ້ເຮັດຕໍ່. ແລ້ວກໍຫຼັງຈາກທີ່ເຮັດເຮືອນແລ້ວກ່ອນ ເຮົາຈະຊິທຳພາລະກິດຕໍ່ໄປພີ່ນ້ອງເອີຍ ຄືເຮັດຮົ້ວມັນແລ້ວ ຍັງອີກອັນມ້ວນດຽວພີ່ນ້ອງເອີຍ. ເຮີ້ໆໆໆ. ເອົາ ພີ່ນ້ອງເອີຍ ບາດນີ້ ໄມ້ຈິກຢ່າງດີບາດນີ້ເນາະ ຄັກແລ້ວ. ປາດ ໄມ້ຈິກຢ່າງດີ. ທາງບ່າວໄຊພົນເພິ່ນກະຍັງເຫຼືອຈັກມ້ວນນະພົນ? ສາມເນາະ ຕາໜ່າງເຮົາເນາະ. ໜ້າຈະເຫຼືອອີກມ້ວນໜຶ່ງເນາະ ເຫຼືອອີກມ້ວນໜຶ່ງ. ເຮົາກໍມາເຮັດທາງອັນ ໄອ້ໜ້າບ້ານ ເຫຼືອອີກ ອຸ້ຍ ເຫຼືອອີກມ້ວນປາຍ. ໂອ້ ໄດ້ເສດເຫຼືອນີ້ ຕົວນີ້ພີ່ນ້ອງ ແລະທີ່ເຫຼືອກໍຊິໃຫ້ອ້ອມຜັກເດີ ອ້ອມສວນຜັກ ເຮັດສວນຜັກຕ່າງຫາກ. ຜູ້ນີ້ເປັດໄກ່ທີ່ເຮົາລ້ຽງກະ ອ້ອມຜັກຫັ້ນແຫຼະ. ແມ່ນ ເພາະວ່າທາງແມ່ເພິ່ນໃຫ້ເຮັດອັນນັ້ນເດ້ ອັນ ຮົ້ວອ້ອມຜັກນີ້ແຫຼະ. ແມ່ນໆ ນັ້ນແຫຼະ ນັ້ນແຫຼະ ດີໆໆ ບາງທີເຜື່ອໄດ້ໄກ່ເນາະ ຫຼືແນວໃດ ເຮົາກໍຕ້ອງເບິ່ງກ່ອນພີ່ນ້ອງເອີຍ. ນີ້ ໜໍ່ໄມ້ເວລາເອົາມາຕິດແລ້ວພີ່ນ້ອງເອີຍ ອອກດອກໜໍ່ເລີຍ. ນີ້ໆ ບ່າວໄຊພົນ ຕິດແລ້ວ ຕິດແລ້ວ. ມີແຕ່ເຮົາຂວັນເອົາດິນພ້ອມ ໄປພ້ອມເດີ ມັນເດີ. ເຮົາຂວັນເອົາດິນເດີ ຢ່າຂວັນແຕ່ຕົ້ນມັນຫຼອນໆເດີ. ເອົາ ຈັກໜ້ອຍກ່ອນພີ່ນ້ອງເອີຍ ແຊ່ໃຫ້ມັນຊຸ່ມໄວ້ກ່ອນ. ຕິດແລ້ວພີ່ນ້ອງເອີຍ ນີ້. ອູ້ ໜໍ່ໄມ້ລ້ຽງນ້ອງ ໄຊພົນເອີຍ ແຕ່ໂຕນີ້ຕາຍເນາະ. ຕາຍ. ເອົ້າ ທາງບ່າວຫຼ້າຊິເອົາມາໃໝ່ພີ່ນ້ອງເອີຍ ຊິເອົາມາໃຫ້ເພິ່ນປະມານຫ້າຕົ້ນ ຫົກຕົ້ນ. ໄວ້ໃນນີ້ລະ. ຕາຍໂຕນີ້ພີ່ນ້ອງ ເອົາແຊ່ກ່ອນ. ແຕ່ໂຕນີ້ຕິດແລ້ວພີ່ນ້ອງ ນີ້ມີໜໍ່ໄມ້ອອກມາແລ້ວ. ນີ້ເຫັນ ຮູ້ສຶກວ່າ ຕາຍແລ້ວຜູ້ໜຶ່ງ. ຕາຍແລ້ວຕົ້ນໜຶ່ງ. ເປັນແນວໃດ ຍ້າຍບ້ານແລ້ວຄັກບໍ່ບາດນີ້? ໂດຍ ມັນຊິກວ້າງອອກເນາະ. ໂດຍ ເພິ່ນ ຊ່າງເພິ່ນວັດແລ້ວບໍ່ ອັນເນື້ອທີ່ ອັນບ່ອນຊິປູກເຮືອນນະ ເພິ່ນຊິເຮັດຄວາມຍາວບໍ່? ເຮັດຍາວໄປເນາະ. ໂດຍ ຄືບໍ່ເຮັດແບບວ່າອັນນັ້ນເນາະ ກໍເຮັດລວງຍາວໄປຕາມໜ້າທາງບໍ່ ຫຼືໃດ? ໜ້າຈະເຮັດຊິດໄປຫັ້ນເນາະ ແລ້ວກໍເປີດປະຕູອອກຫັ້ນເນາະ ປະຕູອອກຫັ້ນກໍເຂົ້າໄປເປັນອັນນັ້ນເລີຍເນາະ ເຮັດເຮືອນຄົວເລີຍໂຕນີ້ເນາະ. ແຕ່ວ່າເນາະພີ່ນ້ອງເນາະ ທາງອັນນີ້ກໍເພິ່ນກໍຫຼັງຈາກທີ່ວ່າເຮັດເຮືອນໃໝ່ກໍຍັງຊິຢູ່ຄືເກົ່າພີ່ນ້ອງເອີຍ ກໍຍັງໃຊ້ຢູ່ ບາງເທື່ອກໍຊິເຮັດເປັນເຮືອນນອນສອງອັນ ສອງບ່ອນພີ່ນ້ອງເອີຍ ເຮັດຕິດກັນເນາະພີ່ນ້ອງເອີຍ. ກໍທາງອັນຜູ້ໃຫຍ່ເພິ່ນທີ່ເຮັດມາກ່ອນນີ້ ກໍຄືວ່າເຮືອນຫຼັງນີ້ກໍບໍ່ໄດ້ຮື້ເນາະພີ່ນ້ອງເນາະ ກໍຄືວ່າເຮັດຕິດກັນເລີຍເນາະພຸ້ນເນາະ. ໂດຍ. ກໍໃຫ້ເຈົ້າຢູ່ຄືເກົ່າ ເບິ່ງແຍງເອົາຄືເກົ່າເດີ ເພາະວ່າໂຕນີ້ກໍຍັງໃຊ້ຊ່ອຍຄືເກົ່າພີ່ນ້ອງເອີຍ ເພາະວ່າທາງອັນຜູ້ໃຫຍ່ເພິ່ນກະລະດົມກັນຊ່ອຍມາ ກະຢາກໃຫ້ເຈົ້າຢູ່ກັນສອງເຮືອນນີ້ແຫຼະ ບໍ່ເປັນຫຍັງເນາະ. ກະເຮັດ ພີ່ນ້ອງເອີຍ ເພິ່ນກະເຮັດຕິດມານີ້ເນາະ ເຮັດຕິດມານີ້ເນາະ ເຮືອນເນາະ ເຮັດຕິດກັນເລີຍແມ່ນບໍ່? ໂດຍ. ກະພໍດີເຮັດບາງເທື່ອກະເອົາໂຕນີ້ເຮັດເປັນເຮືອນຄົວເນາະ ແລະໂຕນີ້ເຮັດເປັນຫ້ອງນອນກະໄດ້ ຮັບເຂົ້າແຂກຄືເກົ່າເດີ. ໂດຍ. ກະຄືມັນຕິດກັນນະ ມັນຢູ່ຕິດກັນເລີຍນະ. ໂດຍ. ບໍ່ໃຫ້ໄກກັນເນາະພີ່ນ້ອງເນາະ. ໂດຍ. ເຮົາເຮັດຕິດກັນມາແຫຼະ ທາງໜ້າບ້ານນີ້ມັນເດີ່ນມັນກວ້າງ ປູກອີ່ຫຍັງກະໄດ້ເລີຍ ປູກພິກ ປູກເຂືອ ປູກອັນນີ້ກະໄດ້ເນາະ. ໂດຍ. ທາງນີ້ເພາະວ່າຫຼັງບ້ານມັນກະຂະຫຍັບອອກໄປແດ່ເນາະທຸກຄົນເນາະ. ແມ່ນ ມັນກວ້າງຂຶ້ນເດ້ບາດນີ້ໜ້າບ້ານ ແຕ່ວ່າເຮືອນນີ້ມັນ ເພິ່ນຊິເຮັດຊິດເຂົ້າມານີ້ ຢາກໃຫ້ເພິ່ນເຮັດຊິດນີ້ ພໍໄດ້ເດີນໄດ້ ແລ້ວກະມຸງແບບວ່າຄ້າຍໆຄືວ່າມຸງຕິດກັນເລີຍເດີ ເວລາມຸງເກາະມາຕິດກັນເລີຍ ແລ້ວກະໃຫ້ໃຊ້ຊອຍໃນເຮືອນນີ້ຄືກັນເນາະ ແບບເປີດປະຕູເຮືອນນັ້ນອອກມາໂຜ່ເຮືອນນີ້ເລີຍ ແລ້ວກະເປັນເຮືອນຄົວເນາະ. ມັນໜ້າຈະດີກວ່າພີ່ນ້ອງເອີຍ ກະຄືວ່າໂຕນີ້ກະຄືບໍ່ໄດ້ຖິ້ມໄປໃສ ເຮືອນນີ້ກະເຮັດຕິດກັນເລີຍພີ່ນ້ອງເອີຍ ໃຫ້ເພິ່ນເຮັດຕິດກັນເລີຍ ທາງຊ່າງກະໜ້າຈະເຮັດໄດ້ເນາະ ຊຸມເຈົ້າໄດ້ເນາະ ເຮັດເນາະຊ່າງເນາະ. ສະບາຍດີອີກທີໜຶ່ງ ຄືໝາຍຄວາມວ່າຕໍ່ໄປນີ້ກະເຮັດຕິດກັນເລີຍເນາະ ເຮັດຕິດພໍໄດ້ ມັນພໍໄດ້ໃຫ້ເພິ່ນໃຊ້ຊອຍອັນນຳກັນເລີຍເຮືອນນີ້ ບໍ່ໃຫ້ເຮືອນຫຼັງນີ້ຮ້າງບໍ່ ຫຼືວ່າບໍ່ໃຫ້ເຮືອນຫຼັງນີ້ເປັນຈັ່ງໃດ ຄືວ່າໝາຍຄວາມວ່າເປີດປະຕູມາກະມາຂຶ້ນເຮືອນຫຼັງນີ້ໄດ້ເລີຍນະເນາະ. ເຮືອນຄົວກະໄດ້. ແມ່ນ ກະຄືທັງເຮືອນຄົວ ແລ້ວກະເຮືອນນອນກະໄດ້ ມັນເປັນຫ້ອງແລ້ວ ເຮົາເຮັດຫ້ອງພິເສດໃຫ້ຢູ່ນີ້ ກະຄືວ່າເຮືອນນີ້ບຳລຸງຮັກສາຄືເກົ່າເນາະ. ເພາະວ່າທາງຜູ້ໃຫຍ່ໃຈດີເພິ່ນກະ ຈຸດປະສົງຂອງເພິ່ນກະຄືເຮັດໃຫ້ທາງອັນສອງພໍ່ລູກເພິ່ນນີ້ຢູ່ເນາະ ແລ້ວກະຄືຈຸດປະສົງຂອງເພິ່ນຫັ້ນແຫຼະ ເຮົາກະບໍ່ໄດ້ປະດອກເຮືອນນີ້ເນາະ. ບໍ່ແມ່ນວ່າຊິໃຫ້ເພິ່ນປະເນາະທຸກຄົນ ບໍ່ລະກະຊິໃຫ້ເພິ່ນຢູ່ຄືເກົ່າ ແຕ່ວ່າໃຫ້ເຮັດຕິດກັນ ເຮັດຕິດກັນ ເຖິງວ່າອັນເຮືອນມັນຮ້ອນ ກະມານອນເຮືອນນີ້ມັນເຢັນເນາະ ມັນເປັນອັນນ່າ ໜ້າຕ່າງ ເຮັດຫຍັງກະໄດ້ເນາະພີ່ນ້ອງ ຖືວ່າຄືເປັນການຂະຫຍັບຂະຫຍາຍຕິດກັນອອກມາເນາະ. ໂດຍ ພີ່ນ້ອງເອີຍ ກະຄືຍ້າຍມານີ້ເພິ່ນກະຊິວັດມານີ້ ແມ່ນນີ້ບໍ່ ແມ່ນນີ້ບໍ່? ນີ້ແຫຼະ ໃຫ້ມັນຈຸກັນແບບຊີ້ແລ້ວ ຄືວ່າໄດ້ໃຊ້ຊອຍແບບອັນຮ່ວມກັນເລີຍ ເຮືອນຫຼັງນີ້ເນາະ ບໍ່ໄດ້ຕິດກັນເລີຍ. ບາດນີ້ເຮົາລົງມານີ້ກະໄປຫ້ອງນ້ຳເນາະພີ່ນ້ອງ ເຂົ້າມານີ້ກະເຂົ້າເຮືອນຄົວ. ป๊າດ ເປັນຈັ່ງໃດ ດີໃຈບໍ່ຝົນ? ໂດຍ ດີໃຈ. ອັນອ້າຍນີ້ນະ ທີ່ວ່າສຳພາດນີ້ຍັງຕື່ນເຕັ້ນນຳເຈົ້າເລີຍເດ້ ຮູ້ວ່າໂຄງການອັນຂອງອີ່ແມ່ຕູ້ຈາກອັນ USA ຫຼືວ່າອີ່ແມ່ທາງອັນບ່າວແສນເພິ່ນ ແມ່ເພັດເພິ່ນເຮັດໃຫ້ເນາະ. ໂດຍ. ໂອ້ຍ ດີໃຈ ຂອບໃຈທາງແມ່ເພັດຫຼາຍໆເນາະ ທີ່ອັນເບິ່ງແຍງທາງບ່າວສາຍຝົນ. ບໍ່ລະ ດີໃຈເດ້ ດີໃຈນຳເພິ່ນເດີ. ຈັ່ງໃດກະສູ້ຕໍ່ໄປເນາະ. ເອົ້າ ກະພາລະກິດຂອງເຮົາມື້ແລງກະຍັງເຮັດຮົ້ວເຮັດຫຍັງຄືໃຫ້ມັນເຈັບເນາະ. ໃຫ້ມັນຈົບພີ່ນ້ອງເອີຍ ເພິ່ນກໍໄວ້ ເພິ່ນລວມໃຫ້ ວ່າຈັ່ງໃດ? ຖືວ່າບໍ່ທັນຈ່າຍ 25 ຫຼັກ. ແມ່ນໆ ທັງເບິດເນາະ. ໂດຍ. ທັງເບິດ 25 ຫຼັກ. ໂດຍ. ໂອເຄ ກະພໍດີບ່າວອັນນາມາ ເຮົາກະຊິຈ່າຍໃຫ້ ຫຼືວ່າເຮົາກະຊິຈ່າຍໃຫ້ກ່ອນກະໄດ້ເນາະ. ຖ້າແຕ່ເຈົ້າຂອງເພິ່ນຍັງບໍ່ທັນມາເນາະມື້ນີ້. ນີ້ເດ້. ໃສ? ໂອ້ ເຈົ້າຂອງເພິ່ນມາແຫຼະ. ໂດຍ. ເອົ້າ ດຽວຊິໂທຫາບ່າວພອນກ່ອນວ່າ 25 ຫຼັກເນາະ ທັງເບິດເນາະ. ໂດຍ. ເຈົ້າຂອງເພິ່ນບໍ່ນີ້? ໂດຍ. ອ້າວ ເຈົ້າຂອງອັນຫຼັກຮົ້ວພີ່ນ້ອງເອີຍ ດຽວເຮົາກະຊິຈ່າຍເພິ່ນຕ່າງຫາກອີກ. ດຽວເຮົາຊິໂທຖາມບ່າວພອນກ່ອນເນາະ ຈັ່ງຊິຈ່າຍເພິ່ນວ່າເງິນເພິ່ນ ອັນນຳເພິ່ນຍັງເຫຼືອເທົ່າໃດນະພີ່ນ້ອງ. ເພາະວ່າບໍ່ລະຊິຈ່າຍຊຸມສີ່ຊຸມຫ້າກະບໍ່ໄດ້ ເພາະວ່າງົບປະມານຍັງຢູ່ນຳບ່າວພອນພີ່ນ້ອງເອີຍ. ເຮົາຊິຖາມລາຍລະອຽດນຳເພິ່ນກ່ອນ ພີ່ນ້ອງເອີຍ. ຄືໂຕ ລວມທັງໂຕກ່ອນນຳແມ່ນບໍ່? ໂດຍ. ໂດຍ ໂດຍ. ເອົ້າ ຈັ່ງໃດກະຢ່າພີ່ນ້ອງເອີຍ ບາດນີ້ກະຊິໄດ້ຈ່າຍ. ນີ້ເນາະ. ພີ່ນ້ອງເອີຍ ດຽວຈັກໜ່ອຍເດີ ດຽວໂທຫາບ່າວພອນກ່ອນ. ໂອເຄເດີ ດຽວເຮົາຊິເນາະທຸກຄົນ ດຽວເຮົາຊິໂທຫາບ່າວພອນແລ້ວກະຊິມາຈ່າຍເງິນເພິ່ນຄ່າເຊົ່າວ່າ 25 ຫຼັກມັນຖືກເທົ່າໃດເນາະ. ໂດຍ. ແຕ່ວ່າອັນເສົານ້ອຍມັນ ອັນມີລົດລະຫວາ? ເສົານ້ອຍ ຈັກຫຼັກ ສາມ ສີ່. ເສົານ້ອຍເພິ່ນບໍ່ໄດ້ໄລ່ດອກ ເພິ່ນໄລ່ນຳເສົາໃຫຍ່ຫັ້ນ. ໄລ່ໄປເອົາໂຕໃຫຍ່ຫັ້ນ ໂຕໃຫຍ່ເທົ່າໃດ ໂຕໃຫຍ່? ກະ 25 ຫຼັກ. ອໍ ໄລ່ແຕ່ 25 ຫຼັກເລີຍ. ໂຕນ້ອຍນີ້ມັນຈັກຫຼັກ ບໍ່ໄດ້ໄລ່ນີ້? ຈັກແລ້ວ ບໍ່ໄດ້ໄລ່ ຫຼາຍຫຼັກຢູ່ ຫຼາຍຫຼັກຢູ່. ເພີ່ມໃຫ້ຊື່ດອກ. ບໍ່ຍາກເນາະທຸກຄົນເນາະ. ຊື່ດອກໂຕນ້ອຍ. ໂດຍ ໂດຍ ໂດຍ. ເອົາໄລ່ເອົາແຕ່ 25 ຫັ້ນ. 25 ຫຼັກເນາະ ທັງເບິດເນາະ. ອໍ ມັນເສົາລະເທົ່າໃດນະ? ເອົາຄືວ່າ 20 ພັນ. ອໍ ໂອເຄ 20 ພັນເນາະພີ່ນ້ອງເນາະ 20 ພັນ. ດຽວບ່າວຫຼ້າ ດຽວໂອເຄເນາະທຸກຄົນ ດຽວບ່າວຫຼ້າຊິລອງໂທໄປຫາບ່າວພອນເບິ່ງກ່ອນເນາະ ວ່າ 20 ພັນມັນຖືກເທົ່າໃດ ແລ້ວບ່າວຫຼ້າກະຊິຈ່າຍອອກກ່ອນເນາະທຸກຄົນ. ໂອເຄ ດຽວ ໂອເຄເນາະທຸກຄົນເນາະ ຫຼັງຈາກທີ່ບ່າວຫຼ້າຄຳນວນແລ້ວເນາະ ມັນກະຊິຕົກຢູ່ປະມານ 20 ຫຼັກເນາະ. ຫຼັງຈາກທີ່ໂທຫາບ່າວພອນເສັດແລ້ວ ກະຊິໄດ້ຈ່າຍເງິນເນາະທຸກຄົນເນາະ. ອັນ 25 ຫຼັກເນາະ ຊ່າງເນາະ. ຄຳນວນເບິ່ງເປັນເທົ່າໃດນະ? ເປັນ 450,000 450,000 ເນາະ. ອ້າວ ໂອເຄ ຈະໃຫ້ທາງຊ່າງເພິ່ນເລີຍເນາະທຸກຄົນເນາະ. ກ່ອນອື່ນເບິດກະ ອັນ ຈະໄດ້ຂອບຄຸນຜູ້ໃຫຍ່ໃຈດີທີ່ທຸກຄົນທີ່ວ່າໄດ້ ອັນ ສະໜັບສະໜູນມາທາງ ອັນ ຫຼັກຮົ້ວເນາະ ບໍ່ວ່າຈະເປັນອີ່ແມ່ຕູ້ທາງ USA ເນາະ ທີ່ເພິ່ນຊ່ອຍທາງ ອັນ ຕາໜ່າງ ແລະ ຫຼັກຮົ້ວນຳແດ່ເນາະທຸກຄົນເນາະ. ບ່າວຫຼ້າກະຕ້ອງຂອບພະຄຸນທຸກໆຄົນ ແລະກະທຸກໆຄົນທີ່ບໍ່ໄດ້ເອີ່ຍຊື່ເອີ່ຍນາມເນາະທຸກຄົນ. ທັງແມ່ຕູ້ USA ກະຈົ່ງໃຫ້ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເນາະທຸກຄົນເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະທຸກຄົນເນາະ. ໃຫ້ເພິ່ນສຸຂະພາບແຂງແຮງ ພີ່ນ້ອງ ທຳກິດຈະການໃດກະຂໍໃຫ້ເພິ່ນປະສົບແຕ່ຄວາມສຳເລັດເນາະ ອັນ ໃນໜ້າທີ່ການງານ ພີ່ນ້ອງເອີຍ. ຈັ່ງໃດກະຊິໄດ້ມອບໃຫ້ຊ່າງເບິ່ງ. ອ້າວ ໂດຍ ໂດຍ ກະຄືເປັນ ໂດຍ ນັບເບິ່ງ. ໂອເຄເນາະ 450,000 ພໍດີເລີຍເນາະທຸກຄົນເນາະ. ເອົາລະ ກະຕ້ອງຂອບຄຸນຊ່າງຄືກັນເດີ. ຂອບໃຈທາງຊ່າງເພິ່ນເດີ. ຂອບໃຈ. ກະຄືຕໍ່ໄປເນາະທຸກຄົນ ເອົາລະ ກະຈະເຮັດພາລະກິດກັບບ່າວສາຍຝົນເນາະ ສາຍຝົນ. ໂດຍ. ໃຫ້ມັນແລ້ວເນາະ ໃນໜ້າທີ່ຮົ້ວຂອງເຮົາເນາະ. ໂດຍ. ພີ່ນ້ອງ ມັນຢາກມືດແດ່ ມັນກະທົບແສງແດດ ພີ່ນ້ອງເອີຍ. ຈັ່ງໃດກະດີໃຈນຳເພິ່ນແຫຼະ ໄດ້ຄົບເບິດແລ້ວ. ຕາໜ່າງເຮົານີ້ກະຄືຊິແລ້ວໄດ໋ບັດເນາະ. ແຕ່ວ່າຖ້າເກີດວ່າມື້ອື່ນບໍ ຫຼືວ່າມື້ຮືກໍໄດ້ ເຮົາຊິພາກັນເຮັດຮົ້ວໄດ໋ບັດນີ້. ທາງບ່າວຫຼ້າກໍຊິໄປສັ່ງອັນເຮັດຮົ້ວໃຫ້ມັນແລ້ວເນາະ ຫຼືວ່າມື້ນີ້ກັນ ແຕ່ວ່າມື້ນີ້ເຮົາກໍຊິເຮັດໃຫ້ມັນແລ້ວເລີຍຕາໜ່າງເນາະ. ໂດຍ. ແຕ່ວ່າຮົ້ວກໍຄືທາງໜ້າບ້ານເຮົານີ້ ເຮົາຊິເຮັດເປັນປະຕູປິດເປີດ ປະຕູປິດເປີດເນາະ ປິດເປີດ ແລ້ວກະອັນ ເພາະວ່າທາງລົດບ່າວແສນກໍຈະໄດ້ເຂົ້າງ່າຍເນາະພີ່ນ້ອງ. ແລ້ວກະເຮັດປະຕູນ້ອຍອັນໜຶ່ງເນາະ. ວ່າຈັ່ງໃດ ຊ່າງຄືຢູ່ບໍ່? ຊ່ອງປະຕູ. ແມ່ນ ປະຕູໃຫຍ່ອັນໜຶ່ງ. ເຮັດຊ່ອງປະຕູ ປະຕູປິດເປີດ ແລ້ວກະເຮັດປະຕູນ້ອຍນຳແດ່ ປະຕູບ່າວສາຍຝົນເອົາຈັກກະຍານອອກຫັ້ນນະ ເອົາລົດຖີບອອກໄປຫັ້ນນະ. ເພິ່ນບອກວ່າເຮັດສອງປະຕູ ທາງອັນອີ່ແມ່ເພິ່ນຈາກອັນ USA ເພິ່ນກໍບອກວ່າໃຫ້ເຮັດເປັນສອງປະຕູເດີລູກ ເພິ່ນວ່ານະ. ສອງປະຕູ ປະຕູໃຫຍ່ ປະຕູນ້ອຍອັນໜຶ່ງຫັ້ນນະ. ເປັນຈັ່ງໃດ ອັນຮົ້ວເຮົາໃກ້ຊິແລ້ວແລ້ວ ຍັງອີກມ້ວນດຽວກໍແລ້ວມື້ແລງນີ້. ໂດຍ. ກໍຖືວ່າປະສົບຄວາມສຳເລັດເນາະ ເຫຼືອແຕ່ທາງໜ້າເນາະບັດນີ້. ໂດຍ. ອັນເລີ່ມລົງມືອັນການປູກເດີບັດນີ້ເດີ. ພໍດີເຮົາເຮັດລໍການອັນທາງສ້າງເຮືອນເພິ່ນ ກໍຊິໄດ້ມາເຮັດເຮືອນມາວັດທາງນີ້ ແຕ່ວ່າທາງເລື່ອງເຮືອນກໍຍັງກໍໃຫ້ເພິ່ນຫຍັບເຂົ້າມາ ແລະໃຫ້ໄດ້ໃຊ້ສອຍທັງເບິດສອງຫຼັງເນາະ ເຮັດຕິດກັນເລີຍໄດ໋ບັດນີ້ໄດ໋. ໂດຍ. ທາງໜ້າກໍເປັນເຮືອນງາມ ທາງຫຼັງກໍເປັນເຮືອນງາມຄືກັນພີ່ນ້ອງເອີຍ. ງາມເບິດສອງຫຼັງພີ່ນ້ອງເອີຍ ແຕ່ວ່າມັນເປັນເຮືອນຕິດກັນບາດນີ້ເນາະ. ເຮົາເປັນຄືວ່າຄ້າຍໆຄືວ່າເກາະອອກມາຫັ້ນແຫຼະເນາະ. ກໍຕ້ອງຂອບຄຸນຜູ້ໃຫຍ່ທຸກຄົນ ແລ້ວກໍຂອບຄຸນພໍ່ໆແມ່ໆທັງເມືອງນອກເມືອງນາເນາະພີ່ນ້ອງເອີຍ. ແລ້ວກໍຂອບຄຸນຜູ້ໃຫຍ່ທີ່ບໍ່ໄດ້ເອີ່ຍນາມນຳແດ່ເນາະພີ່ນ້ອງ ບໍ່ວ່າຈະທັງຊ່ອງບ່າວຫຼ້າ ແລ້ວກໍຊ່ອງບ່າວພອນ ບ່າວແສນ ແລະທຸກໆຄົນທີ່ມາຖ່າຍເນາະ ທຸກຄົນກໍຕ້ອງຂອບຄຸນເນາະ ມາຍັງ ນະ ທີ່ນີ້ເນາະ. ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຊິໄດ້ອຳລາພາຈາກອີກກ່ອນເນາະ ພໍ້ກັນອີກຄລິບໜ້າເນາະທຸກຄົນເນາະ. ໂອເຄ.